ເຫດການທີ່ຄົນຈີນໄດ້ບີບຄໍແຟນສາວຕົວເອງຕາຍຄາທີ່ຢູ່ເມືອງທ່າແຂກ ແຂວງຄຳມ່ວນ. ໃນປັດຈຸບັນໜຸ່ມຈີນຄົນນີ້ໄດ້ຖືກຈັບໂຕເປັນທີ່ຮຽບຮ້ອຍ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກະສືບເນື່ອງມາຈາກທີ່ວ່າມີຄົນຈີນໄດ້ບີບຄໍແຟນສາວໂຕເອງຕາຍຄາຫ້ອງແຖວ ຫຼືວ່າຄາຫ້ອງພັກເນາະ ຢູ່ທີ່ເມືອງທ່າແຂກ ແຂວງຄຳມ່ວນ. ເຊິ່ງເຫດການນີ້ໄດ້ເກີດຂຶ້ນເມື່ອວັນທີ 22 ເມສາທີ່ຜ່ານມາເນາະ, ກະຄືເດືອນທີ່ແລ້ວ ເດືອນທີ່ຜ່ານມາ. ເຊິ່ງຕາມການລາຍງານຂອງເຈົ້າໜ້າທີ່ ປກສ ແຂວງຄຳມ່ວນໃຫ້ຮູ້ວ່າ ທາງການເຈົ້າໜ້າທີ່ຕຳຫຼວດສືບສວນສອບສວນຄະດີອາຍາ ປກສ ແຂວງຄຳມ່ວນ ໄດ້ຮັບລາຍງານວ່າມີເຫດຄາດຕະກຳຢູ່ບ້ານດົງໃຕ້ ເມືອງທ່າແຂກ ແຂວງຄຳມ່ວນ. ຫຼັງຈາກໄດ້ຮັບລາຍງານ, ເຈົ້າໜ້າທີ່ໄດ້ປະສານສົມທົບກັບກຳລັງທະຫານກອງພັນ 09 ເຂດດົງໃຕ້ ໝວດຮັກສາຄວາມສະຫງົບປະຈຳຢູ່ບໍລິສັດ ຊີໂນ ອາກຣີ ໂປຣສະຕາດ ແລະ ອຳນາດການປົກຄອງບ້ານດົງໃຕ້ ເມືອງທ່າແຂກ ແຂວງຄຳມ່ວນ ໄດ້ລົງຊັນນະສູດສະຖານທີ່ເກີດເຫດ ຈຶ່ງໄດ້ຮູ້ວ່າ ຜູ້ເສຍຊີວິດຊື່ນາງ ພິມມະສອນ ອາຍຸ 25 ປີ ເປັນປະຊາຊົນຢູ່ບ້ານນາໂພທ່າ ເມືອງທ່າແຂກ ແຂວງຄຳມ່ວນ. ດັ່ງນັ້ນ, ເຈົ້າໜ້າທີ່ຈຶ່ງໄດ້ແຕ່ງຕັ້ງກຳລັງວິຊາສະເພາະປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ຂຶ້ນບັນຊີເປົ້າໝາຍ ແລະ ນຳຈັບຕົວໄດ້ໃນວັນທີ 7 ພຶດສະພາ 2025 ກະຄືໃນຊ່ວງສອງມື້ທີ່ຜ່ານມາ ແມ່ນບໍ່ທ່ານຜູ້ຊົມ? ເພາະວ່າໃນມື້ນີ້ເປັນວັນທີ 9. ເຊິ່ງຫຼັງຈາກຈັບຕົວໄດ້, ທ້າວ ຫຼາຍ ຫົງຟູ ໄດ້ຮັບສາລະພາບກັບເຈົ້າໜ້າທີ່ສືບສວນສອບສວນວ່າ ຕົນເອງແມ່ນໄດ້ຮູ້ຈັກ ແລະ ຄົບຫາແບບບ່າວສາວກັບນາງ ພິມມະສອນ ຜູ້ເສຍຊີວິດ, ເຊິ່ງພົວພັນໄປມາຫາສູ່ກັນເປັນປະຈຳ, ທັງໄດ້ສົ່ງເສຍເງິນໃຫ້ນາງ ພິມມະສອນ ໃຊ້ຈ່າຍ ແລະ ໃນເວລາຕໍ່ມາປະມານ 7 ໂມງຂອງວັນທີ 22 ເມສາ 2025 ອາດຈະເປັນ 7 ໂມງເຊົ້າເນາະ, ເພາະວ່າເຂົາເຈົ້າຂຽນວ່າ 7 ໂມງ, ນາງ ພິມມະສອນ ຜູ້ເສຍຊີວິດ ໄດ້ຍ່າງໄປຫາທ້າວ ຫຼາຍ ຫົງຟູ ຢູ່ຫ້ອງແຖວ ເພື່ອໄປຖາມເອົາພາສປອດນຳ ເພື່ອທີ່ຈະຂ້າມໄປປະເທດໄທ. ແຕ່ວ່າທ້າວ ຫຼາຍ ຫົງຟູ ຕອບວ່າບໍ່ເຫັນ. ຈາກນັ້ນ ທ້າວ ຫຼາຍ ຫົງຟູ ຈຶ່ງໄດ້ຂໍນອນນຳນາງ ພິມມະສອນ ຜູ້ເສຍຊີວິດ, ແຕ່ຜູ້ກ່ຽວຂັດຂືນບໍ່ຍອມ. ຈາກນັ້ນ ທ້າວ ຫຼາຍ ຫົງຟູ ຈຶ່ງໄດ້ຍ່າງໄປຖາມນາງ ພິມມະສອນ ວ່າ ເຈົ້າຊິໄປເຮັດຫຍັງປະເທດໄທ? ໄປຫາຜູ້ບ່າວທີ່ເຈົ້າໂທນັດຫັ້ນບໍເນາະ? ອັນນີ້ເປັນຄຳຖາມຈາກທ້າວ ຫຼາຍ ຫົງຟູ. ແລ້ວນາງ ພິມມະສອນ ຈຶ່ງໄດ້ຕອບໄປວ່າ ເຈົ້າຢ່າມາວົນນຳຊີວິດຂ້ອຍຫຼາຍ, ພ້ອມທັງໃຊ້ຄຳເວົ້າທີ່ປ້ອຍດ່າພໍ່ແມ່ອ້າຍນ້ອງຂອງທ້າວ ຫຼາຍ ຫົງຟູ, ເລີຍເຮັດໃຫ້ທັງສອງຈຶ່ງມີການຜິດຖຽງກັນຢ່າງຮຸນແຮງ, ແລ້ວນາງ ພິມມະສອນ ຈຶ່ງໄດ້ນຳເອົາມືຕົບໜ້າຂອງທ້າວ ຫຼາຍ ຫົງຟູ ຈຳນວນສອງບາດ, ເລີຍເຮັດໃຫ້ທ້າວ ຫຼາຍ ຫົງຟູ ໂມໂຫ ພ້ອມດ້ວຍເຂົ້າມາຍຸນາງ ພິມມະສອນ ຈົນລົ້ມລົງໃສ່ຕຽງນອນ, ແລ້ວໃຊ້ມືຂວາບີບຄໍຈົນສາຍຄໍຂາດອອກ, ແລ້ວໃຊ້ມືຊ້າຍຂົ່ມບ່າພ້ອມບີບຄໍປະມານ 5 ນາທີ, ເຊິ່ງເຮັດໃຫ້ນາງ ພິມມະສອນ ໝົດສະຕິ ແລະ ຂາດລົມຫາຍໃຈ ຈົນເສຍຊີວິດໃນທີ່ສຸດ. ເຊິ່ງພາຍຫຼັງກໍ່ເຫດ, ທ້າວ ຫຼາຍ ຫົງຟູ ໄດ້ຈັບເອົາສາຍຄໍມາຍັດໃສ່ເຄສໂທລະສັບຂອງຕົນ ແລະ ນຳເອົາໂທລະສັບຂອງນາງ ພິມມະສອນ ຍັດໃສ່ຖົງໂສ້ງ, ແລ້ວຍ່າງອອກຈາກຫ້ອງຂອງຕົນໄປ ເພື່ອຊອກຫາວິທີທຳລາຍຫຼັກຖານ, ອຳພາງຄະດີ ແລະ ຄິດຈະໃຊ້ນ້ຳມັນເຜົາຕົນພ້ອມກັບຜູ້ເສຍຊີວິດ. ແຕ່ໃນເວລາຕໍ່ມານັ້ນກໍໄດ້ມີໝູ່ຂອງຜູ້ເສຍຊີວິດມາເຄາະປະຕູເອີ້ນຫາຜູ້ເສຍຊີວິດ, ເຊິ່ງທ້າວ ຫຼາຍ ຫົງຟູ ໄດ້ຍິນກໍຍ່າງອອກໄປໄຂປະຕູໜ້າບ້ານ, ຈຶ່ງເຫັນໝູ່ຂອງຜູ້ເສຍຊີວິດຢືນຢູ່ໜ້າເຮືອນ ແລ້ວຖາມຫາຜູ້ເສຍຊີວິດ, ເຊິ່ງທ້າວ ຫຼາຍ ຫົງຟູ ກະໄດ້ຕອບໄປວ່າລາວຢູ່ໃນຫ້ອງ ແລ້ວຊິບອກລາວໃຫ້. ເຊິ່ງຫຼັງຈາກນັ້ນ ທ້າວ ຫຼາຍ ຫົງຟູ ໄດ້ນຳເອົາໂທລະສັບພ້ອມດ້ວຍສາຍຄໍຄຳໄປປະ ຫຼືວ່າໄປວາງໄວ້ຢູ່ຫ້ອງນ້ຳຂ້າງຫ້ອງຂອງຕົນ ແລະ ໄດ້ຍ່າງອອກໄປຫາລົດກະບະຣີໂວສີຂາວ ເຊິ່ງເປັນລົດຂອງຜູ້ເສຍຊີວິດທີ່ຈອດຢູ່ໜ້າເຮືອນ ແລະ ເຫັນວ່າລົດບໍ່ໄດ້ລັອກ ພ້ອມມີກະແຈສຽບໄວ້ໃນລົດ. ຈາກນັ້ນຜູ້ກ່ຽວຈຶ່ງໄດ້ຂັບລົດກະບະດັ່ງກ່າວອອກຈາກສະຖານທີ່ເກີດເຫດ ເພື່ອເອົາຕົວຫຼົບໜີ. ຜ່ານການກວດກາຕິດຕາມນຳກັກໂຕຂອງເຈົ້າໜ້າທີ່ ຕົກມາຮອດເວລາປະມານ 20 ໂມງ 00 ຫຼືວ່າປະມານ 2 ທຸ່ມຂອງປະເທດໄທ ຂອງວັນທີ 7 ພຶດສະພາ 2025 ເຈົ້າໜ້າທີ່ຈຶ່ງໄດ້ພົບເຫັນຜູ້ກໍ່ເຫດຄາດຕະກຳທີ່ກຳລັງກິນເຂົ້າຢູ່ຮ້ານອາຫານແຫ່ງໜຶ່ງຢູ່ບ້ານດົງໃຕ້ ເມືອງທ່າແຂກ ແຂວງຄຳມ່ວນ, ຈຶ່ງໄດ້ນຳກຳລັງກັກຕົວຜູ້ກ່ຽວມາດຳເນີນຄະດີຕາມກົດໝາຍເນາະ. ເຊິ່ງພາບປະກອບກະບໍ່ໄດ້ມີຫຼາຍເນາະທ່ານຜູ້ຊົມ, ພຽງແຄ່ວ່າຈະມີພາບທີ່ມີການຈັບໂຕຂອງທ້າວ ຫຼາຍ ຫົງຟູ ນີ້ເນາະ. ແລະ ທີ່ຜ່ານໄປກໍຄືເນື້ອໃນຂ່າວທີ່ເອົາມາຈາກເພຈທາງການເນາະ, ບໍ່ວ່າຈະເປັນເພຈໜັງສືພິມລາວພັດທະນາ ແລະກະເພຈວິທະຍາຄານຕຳຫຼວດປະຊາຊົນເນາະ ທີ່ເຂົາເຈົ້າໄດ້ລາຍງານອອກມາ. ກໍຖືວ່າເປັນຂ່າວທີ່ໜ້າເສົ້າສະຫຼົດໃຈສຳລັບ ການສູນເສຍຂອງນາງພິມມະສອນເນາະ ທີ່ວ່າມີຄົນຈີນຄົນນີ້ໄດ້ບີບຄໍຈົນເຮັດໃຫ້ເສຍຊີວິດ. ເຊິ່ງຖ້າວ່າເຮົາສັງເກດເບິ່ງໃນປັດຈຸບັນ ຄົນຈີນເນາະ ຖືວ່າເປັນຄົນທີ່ແບບ ນິໄສຄົນຈີນນີ້ທຸກຄົນອາດຈະຮູ້ດີເນາະ ເປັນນິໄສແບບເດັດຂາດຫັ້ນນະ ກໍຄືຖ້າບໍ່ໄດ້ໃຈຫຍັງຈັກຢ່າງນີ້ ຂ້າຢ່າງດຽວເນາະ ບໍ່ວ່າຈະສະຖານະການໃດກໍຕາມ. ຄືໃນຊ່ວງທີ່ຜ່ານມາ ເຫັນບໍ່ ຢູ່ປະເທດໄທ ຂ່າວດັງທີ່ວ່າມີຄົນຈີນໄດ້ຂ້າເນາະ ຂ້າສາວສອງຢູ່ທີ່ປະເທດໄທ ແລ້ວຄວັກເອົາປອດ ຄວັກເອົາຫົວໃຈໄປເນາະ. ອັນນີ້ກໍຖືວ່າເປັນຄົນຈີນທີ່ລົງມືຄາດຕະກຳ ຖືວ່າໂຫດຮ້າຍຫຼາຍທ່ານຜູ້ຊົມ ຄົນຈີນນີ້ເນາະ. ຄົນດີກໍມີ ຄົນຮ້າຍກໍມີ ຄືເຂົາເວົ້າຫັ້ນແຫຼະ. ຈັ່ງໃດກໍເບິ່ງເອົາເນາະ ພິຈາລະນາເອົາ. ແລະ ທັງໝົດກໍຄືຂໍ້ມູນເລັກໆນ້ອຍໆ ທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້ເນາະ. ສຳລັບທ່ານຜູ້ຊົມຄົນໃດທີ່ເຂົ້າມາເບິ່ງຄລິບຂອງເຮົາແລ້ວ ຮູ້ສຶກວ່າຄລິບຂອງເຮົາມີສາລະ ຫຼືວ່າມີປະໂຫຍດ ກໍຢ່າລືມເນາະ ກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ເຮົາໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືສຳລັບທ່ານທີ່ມີຄວາມຄິດຄວາມເຫັນ ຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.